ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ສະຫະພັນແມ່ຍິງສູນກາງແນວລາວສ້າງຊາດ ສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ, ຜົນສຳເລັດກອງປະຊຸມໃຫຍ່ສະມາຊິກຊາວໜຸ່ມສູນກາງແນວລາວສ້າງຊາດຄັ້ງທີ 9. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ສະຫາຍຮອງເລຂາຄະນະພັກສູນກາງແນວລາວສ້າງຊາດ ໄດ້ໃຫ້ສຳພາດກ່ຽວກັບຜົນສຳເລັດແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ເນື້ອໃນລາຍລະອຽດຈະເປັນຄືແນວໃດ, ເຮົາໄປຕິດຕາມຮັບຊົມ. ໃນອາທິດຜ່ານມານີ້, ສະຫະພັນແມ່ຍິງສູນກາງແນວລາວສ້າງຊາດ ໄດ້ຈັດພິທີຫວນຄືນຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ ເປັນກຽດປາຖະກະຖາໂດຍທ່ານ ດຣ. ນາງ ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບແວດລ້ອມສາກົນ ກ່ອນບໍ່ທັນຮັບຮອງວັນແມ່ຍິງສາກົນ, ຂະບວນການເຄື່ອນໄຫວຂອງແມ່ຍິງສາກົນ, ບັນດານິຕິກຳສາກົນ, ການເຂົ້າເປັນພາຄີຂອງລັດຖະບານລາວ ແລະ ການສ້າງຕັ້ງກົງຈັກການຈັດຕັ້ງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນີ້, ທ່ານຍັງຍົກໃຫ້ເຫັນຄວາມສະດວກ, ຄວາມຫຍຸ້ງຍາກໃນການຜັນຂະຫຍາຍສົນທິສັນຍາສາກົນໃນທົ່ວໂລກ, ສະພາບແມ່ຍິງລາວບັນດາເຜົ່າ, ເວົ້າລວມ, ເວົ້າສະເພາະຢູ່ສູນກາງແນວລາວສ້າງຊາດ, ຄະນະປະຈຳກໍໄດ້ໃຫ້ຄວາມສຳຄັນ ໂດຍໄດ້ສ້າງຕັ້ງພະແນກສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ເດັກຂຶ້ນ ໂດຍມີທ່ານຮອງປະທານສູນກາງແນວລາວສ້າງຊາດເປັນຜູ້ຊີ້ນຳ. ການປະຕິບັດນະໂຍບາຍຕ່າງໆຕໍ່ພະນັກງານລັດຖະກອນໃນການເລື່ອນຂັ້ນຊັ້ນຢູ່ສູນກາງແນວລາວສ້າງຊາດ ກໍບໍ່ໄດ້ຈຳແນກເພດ ແລະ ໄດ້ປະຕິບັດຕາມມາດຖານເງື່ອນໄຂ ແລະ ນິຕິກຳຂອງພັກລັດວາງອອກ. ທ່ານຍັງໄດ້ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງຈົ່ງພ້ອມກັນຮັບຮູ້ ແລະ ເຂົ້າໃຈສິດທິຂອງຕົນເອງ, ຝຶກຝົນຕົນເອງໃຫ້ມີຄວາມຮູ້ຄວາມສາມາດພຽງພໍ, ມີຈິດໃຈເຂັ້ມແຂງ, ຮ່າງກາຍແຂງແຮງ, ມີແຫຼ່ງລາຍຮັບເປັນຂອງຕົນເອງ, ເພື່ອປະກອບສ່ວນເຂົ້າໃນໜ້າທີ່ການເມືອງໃຫ້ມີໝາກມີຜົນ, ສ້າງຄອບຄົວຜາສຸກ, ສັງຄົມມີຄວາມສະຫງົບ. ໃນໂອກາດການສະເຫຼີມສະຫຼອງວັນດັ່ງກ່າວນັ້ນ, ສະຫະພັນແມ່ຍິງສູນກາງແນວລາວສ້າງຊາດ ຍັງໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງແມ່ຍິງຕະຫຼອດ 5 ປີຜ່ານມາ 2020 ຫາ 2024 ແລະ ວາງທິດທາງ 5 ປີຕໍ່ໜ້າ ໂດຍໄດ້ປະເມີນ ແລະ ຄະນະປະຈຳພັກຕົກລົງຍ້ອງຍໍບຸກຄົນສາມດີປະເພດໜຶ່ງ ຈຳນວນ 64 ສະຫາຍ, ປະເພດສອງ ຈຳນວນເກົ້າສະຫາຍ, ບໍ່ໄດ້ປະເມີນສອງສະຫາຍ, ໜ່ວຍແມ່ຍິງສາມດີເຈັດໜ່ວຍ ໄດ້ຮັບຟັງການສະຫຼຸບວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນຂອງສະຫະພັນແມ່ຍິງສູນກາງແນວລາວສ້າງຊາດ 5 ປີຜ່ານມາ 2020 ຫາ 2024 ແລະ ທິດທາງຕໍ່ໜ້າ 2025 ຫາ 2029 ໂດຍມີທຶນໝູນວຽນທັງໝົດ 153 ລ້ານກວ່າກີບ, ມີສະມາຊິກກອງທຶນ 71 ທ່ານ, ປ່ອຍກູ້ດ້ວຍດອກເບ້ຍຕ່ຳ 1% ຕໍ່ເດືອນ ໃຫ້ສະມາຊິກກອງທຶນເພື່ອປະກອບສ່ວນແກ້ໄຂຄວາມຫຍຸ້ງຍາກພາຍໃນຄອບຄົວສ່ວນຕົວ ແລະ ເປັນການຜັນຂະຫຍາຍແນວທາງຂອງພັກ, ນິຕິກຳຂອງລັດ ໃນການເພິ່ງຕົນເອງເທື່ອລະກ້າວ. ກອງປະຊຸມໄດ້ພ້ອມກັນເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຄັ້ງທີ 4 ສະໄໝທີ 8 ຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງຜັນຂະຫຍາຍໃນຕໍ່ໜ້າ, ເຊິ່ງນຳພາກອງປະຊຸມໂດຍທ່ານນາງ ແພງພັນ ບຸບຜາພອນ ກຳມະການຄະນະພັກ, ປະທານສະຫະພັນແມ່ຍິງສູນກາງແນວລາວສ້າງຊາດ. ເປັນກຽດເຂົ້າຮ່ວມມີບັນດາທ່ານຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຕາງໜ້າອົງການຈັດຕັ້ງມະຫາຊົນສູນກາງແນວລາວສ້າງຊາດ, ບັນດາໜ່ວຍພັກອ້ອມຂ້າງ ແລະ ສະມາຊິກສະຫະພັນແມ່ຍິງສູນກາງແນວລາວສ້າງຊາດເຂົ້າຮ່ວມ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມຜົນສຳເລັດກອງປະຊຸມໃຫຍ່ສະມາຊິກຊາວໜຸ່ມສູນກາງແນວລາວສ້າງຊາດຄັ້ງທີ 9. ກອງປະຊຸມໃຫຍ່ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ສູນກາງແນວລາວສ້າງຊາດ ຄັ້ງທີ 9 ໄດ້ເປີດຂຶ້ນພາຍໃຕ້ການເປັນປະທານຂອງທ່ານ ວັນດີ ຈັນສົມບັດ ກຳມະການພັກ, ເລຂາຊາວໜຸ່ມປະຊາຊົນປະຕິວັດລາວ ສູນກາງແນວລາວສ້າງຊາດ, ເປັນ ປັນກຽດເຂົ້າຮ່ວມມີທ່ານ ເຢເກີຢາ ນໍຈໍຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທ່ານ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຜູ້ແທນ ແລະ ແຂກຖືກເຊີນຈາກຄະນະໜ່ວຍພັກອ້ອມຂ້າງພາຍໃນສຳນັກງານສູນກາງແນວລາວສ້າງຊາດ, ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມທັງໝົດ 83 ສະຫາຍ, ຍິງ 36 ສະຫາຍ, ແຂກຖືກເຊີນ 16 ສະຫາຍ, ຍິງເຈັດສະຫາຍ, ຜູ້ແທນສົມບູນ 67 ສະຫາຍ, ຍິງ 29 ສະຫາຍ, ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດໃນອາທິດທີ່ຜ່ານມາ. ກອງປະຊຸມດັ່ງກ່າວໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ຮ່າງລາຍງານການເມືອງ ທິດທາງຄາດໝາຍສູ້ຊົນແຕ່ລະດ້ານ ກ່ຽວກັບວຽກງານພັດທະນາຊາວໜຸ່ມ 2020 ຫາ 2025 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດຄັ້ງທີ 8. ໃນນັ້ນໄດ້ຕີລາຄາຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ຈາກການນຳພາຊີ້ນຳ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ໃນໄລຍະ 5 ປີຜ່ານມາ 2020 ຫາ 2024. ກອງປະຊຸມໄດ້ເປັນເອກະສັນຮັບຮອງເອົາທິດທາງ, ແຜນການ ແລະ ຄາດໝາຍສູ້ຊົນ, ຊຶ່ງໄດ້ກຳນົດແປດແຜນວຽກຈຸດສຸມໃນ 5 ປີຕໍ່ໜ້າ 2025 ຫາ 2029 ເປັນຕົ້ນແມ່ນວຽກງານສຶກສາອົບຮົມການເມືອງແນວຄິດ, ວຽກງານປັບປຸງການຈັດຕັ້ງ, ການກໍ່ສ້າງ ແລະ ຂະຫຍາຍສະມາຊິກຊາວໜຸ່ມ, ວຽກງານສ້າງຂະບວນການ, ວຽກງານປົກປ້ອງສິດຜົນປະໂຫຍດຂອງຊາວໜຸ່ມ, ການຈັດຕັ້ງປະຕິບັດວຽກງານວິຊາສະເພາະ, ວຽກງານກໍ່ສ້າງຮາກຖານ, ວຽກງານພົວພັນຮ່ວມມືພາຍໃນຕ່າງປະເທດ ແລະ ວຽກງານກວດກາຂອງຄະນະຊາວໜຸ່ມ. ບັນດາຜູ້ແທນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທັງຖືກຕ້ອງ ແລະ ສອດຄ່ອງກັບປັດຖານ. ກອງປະຊຸມຄັ້ງນີ້ໄດ້ຮັບກຽດຢ່າງສູງທີ່ໄດ້ຕ້ອນຮັບ ແລະ ຮັບຟັງການໂອ້ລົມຈາກທ່ານ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດການຊີ້ນຳນຳພາຂອງຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດຊຸດເກົ່າ ໃນການນຳພາຈັດຕັ້ງປະຕິບັດໜ້າທີ່ການເມືອງ ທີ່ມະຕິກອງປະຊຸມໃຫຍ່ສະມາຊິກຊາວໜຸ່ມສູນກາງແນວລາວສ້າງຊາດຄັ້ງທີ 8 ວາງໄວ້ດ້ວຍຜົນສຳເລັດຫຼາຍດ້ານ. ພ້ອມນັ້ນ, ທ່ານຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ, ເຊິ່ງທ່ານໄດ້ຮຽກຮ້ອງໃຫ້ຄະນະບໍລິຫານງານຊາວໜຸ່ມສູນກາງແນວລາວສ້າງຊາດຊຸດໃໝ່ ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ພ້ອມນີ້, ທ່ານໄດ້ໃຫ້ທິດຊີ້ນຳອັນສຳຄັນ ແລະ ລ້ຳຄ່າໃນທາງທີ່ສ້າງສັນ ໃນການຫັນເອົາເນື້ອໃນຈິດໃຈມະຕິກອງປະຊຸມໃຫຍ່ສະມາຊິກຊາວໜຸ່ມສູນກາງແນວລາວສ້າງຊາດຄັ້ງທີ 9 ເຂົ້າສູ່ການຊີ້ນຳນຳພາຈັດຕັ້ງປະຕິບັດໃນຂົງເຂດວຽກງານຂອງຊາວໜຸ່ມທົ່ວສູນກາງແນວລາວສ້າງຊາດ ໃນຕໍ່ໜ້າໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ແລະ ພ້ອມກັນນັ້ນ, ຄະນະເລຂາຊາວໜຸ່ມປະຊາຊົນປະຕິວັດລາວຂອງສູນກາງແນວລາວສ້າງຊາດຊຸດເກົ່າ ຍັງໄດ້ຮັບຫຼຽນຊາວໜຸ່ມຕະລຸມບອນຕື່ມອີກ. ທ່ານຜູ້ຊົມ, ລາຍການເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໄລຍະສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ສະຫາຍຮອງເລຂາຄະນະພັກສູນກາງແນວລາວສ້າງຊາດ ໄດ້ໃຫ້ສຳພາດກ່ຽວກັບຜົນສຳເລັດແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ນັບແຕ່ 1975 ເປັນຕົ້ນມາ, ພັກເຮົາໄດ້ເປັນພັກກຳອຳນາດ ແລະ ສ້າງຕັ້ງອຳນາດການປົກຄອງໃໝ່ຂຶ້ນ. ພັກເຮົາໄດ້ເອົາໃຈໃສ່ນຳພາແກ້ໄຂ ແລະ ຟື້ນຟູເສດຖະກິດສັງຄົມ, ໂດຍສຸມໃສ່ແກ້ໄຂຜົນຮ້າຍຂອງສົງຄາມ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນພວກເຮົາຄ່ອຍໆກ້າວຂຶ້ນສູ່ສະພາບປົກກະຕິ, ທັງໄດ້ເອົາໃຈໃສ່ໃນການຂະຫຍາຍການສຶກສາ, ໂດຍສະເພາະແມ່ນພວກເຮົາໄດ້ປະກາດລົບລ້າງຄວາມບໍ່ຮູ້ໜັງສືເນາະ ໃນທົ່ວປະເທດ ແລະ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ ແລະ ມີຜົນສຳເລັດເປັນກ້າວໆ ແລະ ສືບຕໍ່ນຳພາປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 1 1981 ເຖິງ 1985 ໄດ້ສຳເລັດໂດຍພື້ນຖານ ອັນໄດ້ເປັນການປະກອບຊ່ວຍປັດໄຈ ແລະ ເງື່ອນໄຂໃນການປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ອັນສຳຄັນຢູ່ໃນນີ້ແມ່ນໄດ້ເອົາໃຈໃສ່ໃນຕໍ່ວຽກງານກໍ່ສ້າງພັກ, ໄດ້ລະວາງທິດທາງ ແລະ ທິດນຳໃນການກໍ່ສ້າງພັກໃນໄລຍະໃໝ່ອອກຄື ການກໍ່ສ້າງພັກຕ້ອງໄດ້ເລີ່ມຈາກໜ້າທີ່ການເມືອງ, ແນໃສ່ເຮັດໃຫ້ສຳເລັດໜ້າທີ່ການເມືອງຂອງພັກ, ກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງທັງສາມດ້ານ, ທາງດ້ານການເມືອງ, ທາງດ້ານແນວຄິດ ແລະ ການຈັດຕັ້ງ. ໃນກອງປະຊຸມໃຫຍ່ຄັ້ງທີ 4 ປີ 1986 ພັກໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກການປ່ຽນແປງທາງດ້ານເສດຖະກິດ, ເປັນຕົ້ນແມ່ນປ່ຽນແປງທາງດ້ານນະໂຍບາຍເສດຖະກິດ, ຮັບຮູ້ ແລະ ນຳໃຊ້ເສດຖະກິດຫຼາຍພາກສ່ວນ, ເສດຖະກິດມະຫາພາກ ແລະ ກະທັງໄດ້ເປີດກວ້າງການຮ່ວມມືກັບຕ່າງປະເທດ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ຫັນເສດຖະກິດທຳມະຊາດ, ເຄິ່ງທຳມະຊາດ, ເພິ່ງຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດການຄ້າ. ຜັນຂະຫຍາຍແນວທາງປ່ຽນແປງໃໝ່ ດ້ວຍການກວດກາ, ສະຫຼຸບ, ຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງແຕ່ລະໄລຍະຢ່າງເປັນລະບົບ. ເປັນຕົ້ນແມ່ນພວກເຮົາຕ້ອງໄດ້ເບິ່ງມາຄືນວ່າໃນມະຕິຂອງກອງປະຊຸມໃຫຍ່ຂອງພັກແຕ່ລະຄັ້ງຫັ້ນ ນັບແຕ່ຄັ້ງທີ 5 ທີ 6 ທີ 7 ທີ 8 ທີ 9 ທີ 10 ແລະ ຄັ້ງທີ 11 ນີ້ມາ, ຖືວ່າໂຕນີ້ແມ່ນພວກເຮົາໄດ້ສືບຕໍ່ຊຸກຍູ້ຢ່າງຕໍ່ເນື່ອງເນາະ, ຢ່າງຕໍ່ເນື່ອງ. ອັນນີ້ແມ່ນອັນໜຶ່ງ. ສະນັ້ນຈຶ່ງຈາກພຶດຕິກຳຕົວຈິງຢ່າງເປັນໄລຍະລະບົບນັ້ນ ຕໍ່ເນື່ອງນັ້ນ ແລະ ທັງນອກຈາກນັ້ນກໍຍັງໄດ້ປັບປຸງຍົກລະດັບເປັນກ້າວໆ ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກນັ້ນ ນັບມື້ນັບບໍລິບູນຂຶ້ນເລື້ອຍໆ. ສະນັ້ນ ຂ້າພະເຈົ້າຂໍສັງລວມວ່າ ຕະຫຼອດໄລຍະໃນການສ້າງຕັ້ງ ແລະ ຕໍ່ສູ້ອັນເຕີບໃຫຍ່ຂະຫຍາຍຕົວຂອງການນຳພາຂອງການປະຕິວັດຂອງພວກເຮົາ, ໂດຍສະເພາະແມ່ນຂອງພັກຂອງພວກເຮົາ 70 ປີຜ່ານມານັ້ນ, ພັກເຮົາຍາມໃດກໍຮັກສາໄດ້ຄຸນທາດການເມືອງ, ທາດແທ້ປະຕິວັດແບບວິທະຍາສາດ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອອັນງົດງາມຂອງພັກຂອງຊາດ, ຈຸດພິເສດຂອງ ສປປ ລາວ ຂອງພວກເຮົາເອງ. ພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍຕໍ່ອຸດົມການສັງຄົມນິຍົມ ດ້ວຍການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ໃນເງື່ອນໄຂໃໝ່, ພັກເຮົາໄດ້ສືບຕໍ່ນຳພາປະເທດຊາດຂອງພວກເຮົາ ຜ່ານຜ່າຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບນານາປະການ ແລະ ສາມາດຍາດໄດ້ຜົນງານອັນໃຫຍ່ຫຼວງ, ມີຄວາມໝາຍປະຫວັດສາດ. ປະຕິບັດສອງໜ້າທີ່ຍຸດທະສາດທັງປົກປັກຮັກສາ ແລະ ພັດທະນາປະເທດຊາດມີຜົນສຳເລັດເປັນກ້າວໆ, ເຮັດໃຫ້ປະເທດຊາດຂອງພວກເຮົາມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການຂະຫຍາຍຕົວເປັນກ້າວໆຢ່າງຕໍ່ເນື່ອງ ແລະ ຖືກທິດດ້ວຍການຍູ້ແຮງຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຮ່ວມກັບການຮ່ວມມືກັບຕ່າງປະເທດ, ຍົກສູງບົດບາດປະເທດໃນເວທີສາກົນຂຶ້ນຢ່າງເປັນກ້າວໆ, ປັບປຸງຄວາມເຊື່ອໝັ້ນຂອງປະຊາຊົນບັນດາເຜົ່າຕໍ່ການຊີ້ນຳນຳພາຂອງພັກ. ພັກເຮົາສົມແລ້ວທີ່ເປັນກຳລັງແຮງຫຼັກແຫຼ່ງນຳພາທົ່ວລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ. ຜົນງານໄຊຊະນະທີ່ຍາດມາໄດ້ນັ້ນ, ນອກຈາກຈະເປັນການຊີ້ນຳນຳພາອັນໜັກແໜ້ນຂອງພັກແລ້ວ, ແມ່ນມາຈາກຄວາມພະຍາຍາມສູ້ຊົນບາກບັ່ນຂອງທົ່ວກອງທັບ, ທົ່ວປວງຊົນລາວທັງຊາດ. ໃນຫັ້ນແມ່ນມີການປະກອບສ່ວນດ້ວຍການເສຍສະຫຼະຊີວິດ, ເລືອດເນື້ອເຫື່ອແຮງ, ສະຕິປັນຍາອັນສຳຄັນຂອງຖັນແຖວພະນັກງານ ແລະ ສະມາຊິກພັກ, ນັກຮົບ, ຕະຫຼອດຮອດປະຊາຊົນລາວບັນດາເຜົ່າຕ່າງໆຂອງພວກເຮົາ. ພວກເຮົາເອກອ້າງທະນົງໃຈຕໍ່ທາດແທ້ອັນດີງາມ, ມູນເຊື້ອວີລະຊົນ, ປະຫວັດສາດອັນສະຫງ່າງາມຂອງພັກເຮົາ. ທ່ານຜູ້ຊົມ ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບເຂົ້າມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານສາມາດຕິດຕາມການເຄື່ອນໄຫວຕ່າງໆຂອງສູນກາງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກຂ່າວສານແນວໂຮມ. ມື້ນີ້ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.